ວິທີການໄລ່ຄືເຮົາເຂົ້າມາບ່ອນນີ້ເດີ ບ່ອນນັ້ນແຈສຸດເລີຍ ເຂົ້າມາບ່ອນນີ້ ແລ້ວເຮົາກໍກົດໄປທີ່ຄຳວ່າໄລ່ ກົດໄປທີ່ຄຳວ່າໄລ່ ແມ່ນມັນຈະໂຊຂຶ້ນມາໜ້າຕາແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາໃສ່ຮູບ ແລ້ວກະເລືອກຫົວຂໍ້ ເລືອກເປັນສົນທະນາ ຫຼື ຮ້ອງເພງ ຫຼືວ່າເຕັ້ນກະໄດ້ ແລ້ວກະກົດໄປໄລ່ເລີຍ ຈົນກວ່າຈະຄົບຊົ່ວໂມງ. ແລະ ສຳລັບໂຕນີ້ ຖ້າໃຜຢາກເປີດຫ້ອງປາຕີ້ມານັ່ງຫຼິ້ນລົມກັນ ເປີດເປັນຫ້ອງວິດີໂອ ກະເລືອກໂຕນີ້. ຖ້າວ່າຢາກເປີດເປັນຫ້ອງສຽງ ກະເລືອກໂຕນີ້. ສາມາດເລືອກໄດ້ວ່າຢາກເລືອກຈັກຫ້ອງ ຈັກຫ້ອງ ແລ້ວກະກົດໄປຈັດປາຕີ້ເລີຍ. ແລ້ວສຳລັບໂຕນີ້ຈະເປັນຫ້ອງປາຕີ້ເດີ ແຕ່ລະຫ້ອງ ແຕ່ລະຫ້ອງມັນຈະມີຄົນນັ່ງຫຼິ້ນ ມັນລວມຢູ່ນີ້ເລີຍ. ແລະ ສຳລັບໂຕຕໍ່ມາຈະເປັນໂພສ ຈະເປັນໂມເມນ ຄົນທີ່ຫຼິ້ນແອັບໂພສລົງເດີ. ແລະ ໜ້ານີ້ຈະເປັນແຊັດ ແຊັດຕ່າງໆທີ່ເຮົາເຄີຍແຊັດ ຫຼືວ່າການແຈ້ງເຕືອນຕ່າງໆ. ແລະ ສຳລັບໜ້ານີ້ຈະເປັນລາຍລະອຽດຕ່າງໆກ່ຽວກັບຂໍ້ມູນໂປຣໄຟລ໌ເຮົາເນາະ ຄືໂຕນີ້ຈະເຂົ້າມາປ່ຽນຮູບ ແມ່ນເຮົາຈະເຂົ້າມາປ່ຽນບ່ອນນີ້ເດີ ບ່ອນອັນໝາຍບິກນີ້ເນາະ. ສາມາດປ່ຽນຮູບ ປ່ຽນຊື່ ຫຼືວ່າຂຽນຂໍ້ມູນອີ່ຫຍັງຕ່າງໆໃສ່. ແລ້ວວິທີເກັບພອຍແມ່ນເຮົາມາເບິ່ງຢູ່ບ່ອນສູນງານນີ້ເດີ ບ່ອນຄຳວ່າສູນງານ ແລ້ວເຂົ້າມາມັນຈະມີພາລະກິດໃຫ້ເຮັດ ເຫັນບໍ່? ຄືໂຕນີ້ເຮົາຕ້ອງໄລ່ 1 ຊົ່ວໂມງ ໃຫ້ມັນຄົບ 1 ຊົ່ວໂມງ ເຮົາຈະໄດ້ 2,000 ພອຍ. ເຮົາກໍກົດໄລ່ ແລ້ວກໍກົດໄລ່ໃຫ້ມັນຄົບ ແລ້ວມັນຈະມີຂໍ້ຄວາມແຈ້ງເຕືອນ ແລ້ວເຮົາກໍໄປກົດຮັບ ຫຼືມາກົດຮັບຢູ່ບ່ອນນີ້ກໍໄດ້. ຖ້າມັນຄົບແລ້ວມັນຈະໃຫ້ກົດຮັບ. ແລະ ສຳລັບໂຕນີ້ຈະເປັນງານແບບນັ່ງຫ້ອງປາຕີ້ເດີ ເຮົາສາມາດໄປນັ່ງຫ້ອງອື່ນ. ໂຕນີ້ແມ່ນນັ່ງຫ້ອງອື່ນ ຕ້ອງນັ່ງຕັ່ງເປັນສີທອງເດີ ຈຶ່ງຈະຮັບໄດ້. ແລະ ໂຕນີ້ຈະເປັນເກມເນາະ ແລະ ໂຕນີ້ຈະເປັນເງິນທີ່ເຮົາຈະຖອນອອກເດີ ຕ້ອງສະສົມໂຕນີ້ໃຫ້ໄດ້ຫຼາຍ ຖ້າໄດ້ຫຼາຍຈະໄດ້ເງິນຫຼາຍ. ແລະ ໂຕຫຼຽນສີເຫຼືອງນີ້ເຮົາຈະສາມາດໃຊ້ສົ່ງຂອງຂວັນໃຫ້ຄົນອື່ນ ຫຼືວ່າຫຼິ້ນເກມກໍໄດ້ເດີ. ໂຕນີ້ກໍຈະໄດ້ຢູ່ປະມານ 199 ຫຼຽນເນາະ ຖ້າເປັນເງິນກີບກໍ 3 ລ້ານປາຍ 4 ລ້ານ.